ເອົາ ສະບາຍດີທຸກຄົນ, ມື້ນີ້ກໍເປັນມື້ວັນອາທິດເນາະ ວັນອາທິດທີ 5 ຫົນທາງເສັ້ນນີ້ກຳລັງມຸ່ງໜ້າເຂົ້າໄປບຶງທາດຫຼວງເນາະ. ເພິ່ນໄດ້ມີຊື່ວ່າຖະໜົນພາກກາງ, ຖະໜົນຫ້ວຍຊາຍກໍມີ, ຖະໜົນບໍ່ແກ້ວເນາະ, ກໍໃສ່ຊື່ເປັນບ້ານເມືອງທີ່ວ່າຕ່າງໆ ທີ່ວ່າເຮົາຊິມາ ມື້ນີ້ເຮົາຊິມາຣີວິວຢູ່ຄັນໂດຢູ່ຕຶກບຶງທາດຫຼວງເນາະ. ນີ້ຕຶກໃໝ່ກຳລັງສ້າງ, ຄົນຫາກໍຍ້າຍເຂົ້າ, ແຕ່ປີກາຍນີ້ຜູ້ຂ້າກໍໄດ້ເຂົ້າໄປໃນຢູ່, ງາມໃຫຍ່ອີກ. ຫ້ອງໜຶ່ງຫັ້ນປະມານ 190,000 ໂດລາ, ບໍ່ໄດ້ລວມເຟີນີເຈີ. ແຕ່ແຕ່ລະຫ້ອງຫັ້ນຈະມີອັນນ່າ ສະວິມມິງພູລ 2 ແມັດຄູນ 3 ແມັດເນາະ, ຢູ່ກາງເຮືອນເລີຍ. ວິວສວຍງາມ ຢູ່ໝ່ອງນັ້ນ ວິວສວຍງາມຫຼາຍ. ສ່ວນມາກຈະມີຄົນຈີນກັບຄົນເກົາຫຼີ ເຂົາເຈົ້າມາຈອງໄວ້ລຽບຮ້ອຍແລ້ວ ແຖວຕຶກກ້ຳຂວານີ້. ບາດນີ້ແຖວຕຶກກ້ຳຊ້າຍເນາະ, ທາງໜ້ານີ້ຈະເປັນອອບຟິດ. ຕຶກກ້ຳຊ້າຍນີ້ຈະເປັນຫ້ອງນອນໜຶ່ງ, ຫ້ອງນອນໜຶ່ງປະມານນ້ອຍໆ ບໍ່ໃຫຍ່ 4 ຄູນ 4 ພໍດີລົມຕຽງ. ບໍ່ແຕກຕ່າງຫຍັງກັນກັບໂຮງແຮມຢູ່ຫວຽດນາມເນາະ, ກັບຕຶກສີຂາວຄືກັນ, ມີຄົນຈອງລຽບຮ້ອຍເບິດແລ້ວ. ແຕ່ໝ່ອງນີ້ ໝ່ອງຂວາມືນີ້ທີ່ວ່າຫຼຽວເຫັນຢູ່ນີ້ ລະແມ່ນຄົນຈອງເຕັມແລ້ວ, ມາເຫຼືອແຕ່ຊັ້ນ 7 ລົງມາ, ແຕ່ວ່າຊັ້ນສູງຂຶ້ນໄປຫັ້ນມັນເຕັມໝົດແລ້ວ. ບາດນີ້ເຮົາຊິພາທຸກຄົນທີ່ວ່າເຂົ້າໄປຫາເບິ່ງຕຶກເກົ່າຢູ່ຊ້າຍມື. ນີ້ເດີ ຕຶກເກົ່າ. ອັນນີ້ເຂົາເຈົ້າກໍສ້າງຂຶ້ນມາດົນແລ້ວ, ແຕ່ວ່າຄົນເຂົ້າບໍ່ຢູ່ເຕັມຈັກເທື່ອ. ຕຶກນີ້ ຕຶກໜຶ່ງຫັ້ນນະ ຂໍໂທດ ບໍ່ເກີນ 10-20 ຫ້ອງທີ່ວ່າຢູ່, ບາງຫ້ອງກໍບໍ່ຮອດສີ່ຫ້ອງຫ້າຫ້ອງ, ຄົນຢູ່ແລ້ວກໍອອກໄປ ຢູ່ແລ້ວກໍອອກໄປ. ອັນນີ້ຈະເປັນຄອນໂດທີ່ວ່າໃຫ້ເຊົ່າ ຫຼືວ່າໃຫ້ຊື້, ແຕ່ຈະບໍ່ຄ່ອຍມີທີ່ວ່າຄົນເຂົ້າມາເຊົ່າຢູ່ແຖວນີ້. ເລື່ອງງາມນີ້ກໍງາມຄືກັນ, ເພິ່ນກໍຢຸດສ້າງມາຫຼາຍປີແລ້ວເນາະ. ຂໍໂທດ. ຢູ່ທາງຫຼັງນີ້ເພິ່ນກໍຢຸດສ້າງແລ້ວ. ຫ້ອງກໍຫ້ອງບໍ່ໄດ້ໃຫຍ່, ເພາະເຮົາຂຶ້ນໄປເບິ່ງແລ້ວ. ຕົວນີ້ນະ ຢວນໂຮເທວ. ຊື່ຫຍັງ? ໂຮງແຮມຢູອິນ ຢູອິນວຽງຈັນ. ເອົາ ແຕ່ວ່າ ໂຕທາງຫຼັງນີ້ເຂົາເຈົ້າກໍຢຸດສ້າງໄປແລ້ວ ເພາະວ່າຍ້ອນວ່າສາເຫດ ອາດຈະເປັນຄົນທີ່ວ່າຍັງບໍ່ເຂົ້າມາເຊົ່າຫັ້ນນະ, ຄວາມໝາຍວ່ານະ. ຕຶກທີ່ສ້າງໄປແລ້ວມັນບໍ່ເຫັນຄົນຫຼາຍ ແລ້ວເຂົາເຈົ້າກໍຢຸດສ້າງໄປຊົ່ວຄາວກ່ອນເນາະ. ໂຕດ້ານຊ້າຍມືນີ້ຈະເປັນໄອເຕັກ ຊັອບປິງເຊັນເຕີ ຄົນນີ້ຈະຫຼາຍໃນດຽວນີ້ເນາະ, ໃກ້ຊິເຂົ້າຊ່ວງສົງການແລ້ວກະຫຼາຍອີ່ຫຼີ, ທັງພາກຊັນບໍ ແລ້ວກະຢູ່ໄອເຕັກນີ້ ຄົນຈະໄປລີ້ ເພາະວ່າກິນອາກາດເຢັນແດ່. ອາກາດນີ້ຮ້ອນທຸກມື້ພີ່ນ້ອງເອີຍ, ຮ້ອນທຸກມື້. ຜູ້ໃດຊິວ່າຕຽມໂຕເຂົ້າມາຫຼິ້ນສົງການຢູ່ບ້ານເຮົານີ້ກະ ເອົາ ພ້ອມແລ້ວຈຶ່ງເຂົ້າມາເດີ, ຮ້ອນອີ່ຫຼີ. ນັບມື້ຮ້ອນຂຶ້ນໄປທຸກມື້. ມື້ນີ້ນີ້ 38 39 ແຕ່ທິດໜ້າທິດໃນຈະເປັນ 40 41. ຜູ້ໃດສົນໃຈກໍເຂົ້າມາເບິ່ງໄດ້ 190,000 ແຕ່ວ່າຫ້ອງນອນໜຶ່ງຫັ້ນ 70,000 ທີ່ວ່າເປັນຫ້ອງນອນດຽວນີ້ ແຕ່ວ່ານ້ອຍໆ ພີ່ນ້ອງ. ແຕ່ຄົນລາວເຮົານີ້ຄືຊິບໍ່ຄ່ອຍສົນໃຈພໍປານໃດດອກ ເພາະວ່າຄົນຈີນ ຄົນຫວຽດນາມນີ້ ເຂົາເຈົ້າມີແຕ່ວ່າມາພັກມາເຊົາແລ້ວກໍໜີໄປຊື່ໆ. ໂຕທີ່ຊ້າຍມືນີ້ລະແມ່ນເປັນແຫຼ່ງທ່ອງທ່ຽວ ແຫຼ່ງຮ້ານອາຫານ ກະວ່າແມ່ນຊຸມຊົນ. ຕອນແລງມານີ້ ໂອ້ ຄົນຫຼາຍ ຄືເປັນທຸລີຢູ່ນີ້ເນາະ. ຮ້ານອາຫານນີ້ ໂອ້ ຫຼາຍອີ່ຫຼີຢູ່ໃນຫັ້ນນະ ອາຫານຕ່າງປະເທດ. ໃຫ້ຄືກັບຢູ່ເມກາແມ່ນບໍ່ຄືຈັກໜ້ອຍເດີ ແຕ່ວ່າຊື່ນະມັນຄື ແຕ່ວ່າອາຫານອອກມານີ້ແມ່ນບໍ່ຄືຈັກໜ້ອຍ. ເຂົາເຈົ້າຈະເນັ້ນຫວານໄວ້ກ່ອນໂລດ ຄວາມຫວານ. ນີ້ຕຶກໂຕນີ້ນະແມ່ນຫ້ອງນອນໜຶ່ງ ຫ້ອງນ້ອຍໆ. ອອບຟິດນີ້ແມ່ນຢູ່ທາງໜ້າ ຢູ່ທາງໜ້ານີ້ໂລດ. ເຂົ້າໄປພະນັກງານເຂົາເຈົ້າກະຈະຕ້ອນຮັບໂລດຢູ່ນີ້. ເສັ້ນທາງໂຕນີ້ກະແມ່ນອອກຈາກສີ່ແຍກໂພນທັນ ຕົງໄປນີ້ກະຊິແມ່ນສີ່ແຍກທາດຫຼວງ ຕະຫຼາດແລງທາດຫຼວງ. ຢູ່ຂວາມືນີ້ຈະເປັນບິກຊີ. ເຮົາກະຊິໄດ້ໄປຊົນທີ່ວ່າໜີຮ້ອນໄປເພິ່ງເຢັນສາກ່ອນ. ແຕ່ກ່ອນເຮົາຢູ່ພາກຊັນ ເຮົາກະໄດ້ລົງມາຢູ່ພາກຊັນຫັ້ນ ອາກາດມັນຮ້ອນຫຼາຍເນາະ. ບາດນີ້ເຮົາໄປຢູ່ບ່ອນໃໝ່ແລ້ວກະເຂົ້າມາໄອເຕັກບາດນີ້ນະ. ບິກຊີໂຕນີ້ລະແມ່ນໃຫຍ່ກວ່າໝູ່ຢູ່ໃນປະເທດລາວ. ເຄື່ອງໃຊ້ຂອງສອຍນີ້ຄ່ອນຂ້າງຈະແພງແດ່. ນີ້ໄອເຕັກໂຕໃໝ່ ສີແດງໆ ໂຕຕົງໄປຫັ້ນລະແມ່ນໄອເຕັກໂຕເກົ່າເນາະ. ແລ້ວຕອນນີ້ເຮົາກະໄດ້ຍ່າງເຂົ້າມາໃນໄອເຕັກມໍເນາະ. ຄົນນີ້ຫຼວງຫຼາຍ ເພາະວ່າຄົນໜີຮ້ອນມາເພິ່ງເຢັນ. ຊື້ບໍ່ຂາຍເຂົາເຈົ້າກະບໍ່ໄດ້ກ່ຽວໄດ້ສົນດອກ ແຕ່ວ່າອີກຢ່າງເຂົາເຈົ້າກະມີງານແດ່. ເປັນຄຶກຄື້ນແລ້ວມື້ນີ້ນະ ນັບມື້ຄຶກຄື້ນໄປ ເພາະວ່າຢູ່ບ້ານບໍ່ໄດ້ເດ້. ຄັນຜູ້ໃດທີ່ວ່າໂຊກດີທີ່ວ່າມີແອຢູ່ບ້ານກະໄດ້ຢູ່ບ້ານ. ພວກໃດບໍ່ມີແອນີ້ກະລຳບາກແດ່ຈັກໜ້ອຍ ຮ້ອນອີ່ຫຼີພີ່ນ້ອງ. ນີ້ຄົນຫຼາຍ ຄົນເຂົ້າມາຍ່າງຢູ່ໃນໄອເຕັກນີ້ຫຼາຍ. ລະເນາະ ພຸ້ນນະ ໂອ້ ໄດ້ໄຟແຮງແລ້ວບັດນີ້ນະ. ແມ່ນຫວາ? ໂອ້ ເຈົ້າພາບເພິ່ນດີໃຈຫຼາຍ ດີໃຈແລ້ວ ໄຟມາ ໄຟບໍ່ມາເໝິດມື້. ໂອ້ຍ ຢ່າ ບັດນີ້ ມາ ຮັບປະທານອາຫານ ມາເພິ່ນ ໂຕບັກໃຫຍ່ຢື້ໃສ່. ລ້າງມື ຢານີ້ໄຟເພິ່ນບໍ່ມາ ເພາະວ່າເພິ່ນໃຫ້ຊ່າງມາແປງໄຟໜ້ອຍໜຶ່ງ. ສະບາຍດີນ້ອງສາຍຕຸນ ມາແຕ່ລັດໃດນໍ? ຄາລິຟໍເນຍ. ຄາລິຟໍເນຍ ເມືອງໃດ? ເມືອງຊານໂຮເຊ. ຊານໂຮເຊເນາະ. ຄົນລາວເຮົາຫຼາຍເດ້ຢູ່ຫັ້ນເນາະ. ຫຼາຍໆ. ເປັນຈັ່ງໃດ ມາດົນແລ້ວວ່າມາເມືອງລາວນີ້? ມາມື້ທີສອງ. ມື້ທີສອງ ຕັ້ງໃຈມາຊິມາຢາມພີ່ນ້ອງບໍ່? ຄືວ່າ ໂອ້ ມາຫຼິ້ນປີໃໝ່ ມາສົງການເນາະ. ຮູ້ແລ້ວເນາະວ່າອາກາດເມືອງລາວເປັນຈັ່ງໃດ. ໂອ້ ຮ້ອນ ຮ້ອນແຕ່ສູ້ໄດ້ຢູ່ ສູ້ໄດ້ຢູ່ເພິ່ນວ່າ. ຈັກປີແລ້ວບໍ່ໄດ້ມາ? ເປັນຄັ້ງແລກບໍ່ ບໍ່ໄດ້ມານີ້? ຄັ້ງແລກໃນຊີວິດ ແຕ່ ຄັ້ງແລກເລີຍວະນີ້? ບໍ່ເຄີຍມາຈັກເທື່ອ. ແຕ່ 1979. ໂອ້ ແປວ່າອອກຈາກສູນໜອງຄາຍ. ເອົາ ລອງອະທິບາຍທີ່ວ່າອອກຈາກສູນໜອງຄາຍແລ້ວໄປໃສແດ່? ໄປນາໂພ ນາໂພ ແລ້ວກໍໄປອາເມລິກາ. ໄປອາເມລິກາ ແລ້ວກັບມາເມືອງລາວນີ້ແມ່ນຄັ້ງແລກເລີຍ? ແມ່ນລະ. ເປັນຈັ່ງໃດ ມາກັບ ມາບັດ ອັນນ່າ ເທື່ອທຳອິດນີ້ ມີຄວາມຮູ້ສຶກຈັ່ງໃດ ແຕກຕ່າງກັນຫຼາຍບໍ່? ປ່ຽນຫຼາຍ ແລ້ວກໍບໍ່ຈື່ຫຼາຍປານໃດຫັ້ນ ເພາະວ່າແຮັບປີ ປ່ຽນໄປຫຼາຍເນາະ. ເພາະວ່າດີໃຈທີ່ໄດ້ມາຫຼິ້ນ. ນ້ອງຊາຍນີ້ເປັນຄົນຢູ່ບ້ານໃດ? ເຮົາຫວາ ເຮົາເກີດຢູ່ສະຫວັນນະເຂດ ແຕ່ເຮົາມາຫຼິ້ນ ເຮົາມາໃຫຍ່ຢູ່ວຽງຈັນ 4-5 ປີ. ໂອ້ ພໍຈື່ໄດ້ຢູ່ເນາະ. ເຮົາກໍຍ້າຍໄປລາວ ຍ້າຍໄປໄທ. ໄປໄທ ປີໃດໄປໄທ? 1979. 79 ໄປຢູ່ໄທດົນບໍ່? ໂອ້ ເກືອບ 7-8 ປີພຸ້ນລະ. 7-8 ປີ. ຫຼັງຈາກນັ້ນເດ ຍ້າຍໄປໃສອີກ? ຍ້າຍກໍໄປອາເມລິກາ. ໄປອາເມລິກາແລ້ວເນາະ. ໂອ້ ເພິ່ນກໍມາຢາມ ບໍ່ເຄີຍມາເມືອງລາວຈັກເທື່ອ ຊິມາຫຼິ້ນສົງການວ່າຊັ້ນນະ. ສົງການ. ແຕ່ວ່າຮ້ອນເດີພີ່ນ້ອງເດີ ຮັບໄດ້ບໍ່ເທົ່ານັ້ນແຫຼະ ສົງການນະ ຕ້ອງສູ້ ວ່າມາຫຼິ້ນສົງການຢູ່ເມືອງລາວນີ້ວ່າຊິເປັນແນວໃດ ຊິມ່ວນຊິຊື່ນຂຶ້ນກັບຢູ່ເມກາບໍ່. ແຕ່ວ່າຢູ່ເມການີ້ອາດຈະຫຼິ້ນບໍ່ໄດ້ເໝືອນຂຶ້ນກັບລາວເນາະ ກັບບ້ານເຮົາ ເອົາຕາມໃຈບໍ່ໄດ້ເດ້ ແມ່ນບໍ່ລະ? ກໍຊິຫຼິ້ນໄດ້ແຕ່ຢູ່ຫຼັງບ້ານເຮົາເນາະ ຢູ່ເມກາເນາະ. ກໍຄືກັນກັບເຫັນຂ່າວມື້ນີ້ວ່າຢູ່ລຸຍຊີອານາເນາະ ມີເຫດເກີດບໍ່ຄາດຝັນ ກໍຄືວ່າມີຄົນເມກາຂາວ ຄົນລາວເຮົາກຳລັງຊິແຫ່ນາງສົງການເຂົ້າວັດເຂົ້າວາ ແລ້ວກໍມີຄົນທີ່ວ່າບໍ່ດີ ເປັນອາເມລິກາຂາວ ທີ່ວ່າຂີ່ລົດໄຖໄປເລີຍໂລດ ຢຽບໄປເລີຍໂລດ ກຳລັງທີ່ວ່າເດີນພາເລດຢູ່ເນາະ ກໍມີຄົນເຈັບຫຼາຍປະມານ 10 ກວ່າຄົນ ແລ້ວກໍຄົນເສຍຊີວິດອີກໄປນຳ. ໄດ້ຍິນວ່າຄົນເສຍຊີວິດນີ້ກໍປະມານສອງສາມຄົນພຸ້ນເດ້. ກໍບໍ່ຄາດຄິດຄາດຝັນວ່າມັນຊິເກີດເຫດນີ້ຂຶ້ນມາເນາະ ກໍເປັນຄັ້ງແລກຢູ່ໃນປະຫວັດສາດທີ່ວ່າມີເຫດການທີ່ວ່າຄົນກຳລັງມ່ວນຊື່ນ ແລະ ມີຄົນທີ່ວ່າຂັບລົດເຂົ້າໄປຕຳທາງຫຼັງເນາະ ຄັນທາງໜ້ານະ ພໍແຕ່ວ່າບໍ່ທັນ ເພາະບໍ່ມີໃຜທີ່ວ່າຫຼຽວເຂົ້າມາທາງຫຼັງເນາະ ຄັນມາທາງໜ້ານະ ພໍຈະຫຼີກໄດ້ຢູ່ເນາະ. ກະຂໍຄວາມສະແດງເສຍໃຈນຳຜູ້ທີ່ວ່າຄອບຄົວທີ່ວ່າເສຍຊີວິດເນາະ. ແລະ ນ້ອງສາຍຕຸນກໍວ່າ ຢາກໃຫ້ພາໄປທ່າບໍ່ວ່າຊັ້ນ ເມືອງໄທ ກະບໍ່ເປັນຫຍັງ ເພິ່ນສະເໜີມາ ເຮົາກະຊິສະໜອງວ່າຊັ້ນຊະ ກະຊິນຳທ່ຽວ ເພິ່ນບໍ່ເຄີຍມາເດ້ ນຳທ່ຽວ ເຮົາກະຊິພາໄປ ແຕ່ວ່າຂ້າມໄປເບື້ອງນັ້ນເຮົາກະຊິນຢູ່ແລ້ວ ໄປເມືອງໄທຫັ້ນນະ ເຮົາຂັບລົດຢູ່ເບື້ອງນັ້ນນະ ແບບວ່າທຸ່ນກ່ອນຢູ່ທາງນີ້ ຢູ່ບ້ານເຮົານີ້ຄົນຫຼາຍ ລົດຈັກກໍຫຼາຍ ແຕ່ຢູ່ພຸ້ນກໍຫຼາຍຢູ່ ເພິ່ນກໍບໍ່ໄດ້ມົວກັນ ແຕ່ວ່າຢູ່ນີ້ໄຟແດງເພິ່ນກໍລ່ວງເດ້ບັດນີ້ນະ ເຮົາຢ້ານແຕ່ຢ່າງດຽວນີ້ແຫຼະ ກໍຊິວ່ານະ. ເອົາ ດີໃຈນຳ ດີໃຈນຳທີ່ມາທ່ຽວສົງການເນາະ. ດີໃຈ ດີໃຈມາກິນນຳພວກເຈົ້າ. ເຈົ້າ ຂອບໃຈ ຂອບໃຈ. ຈັ່ງໃດມາທ່ຽວເມືອງລາວ ມ່ວນບໍ່? ມາຄັ້ງແລກວ່າຄືມາເລື້ອຍໆ? ມາເລື້ອຍຢູ່ບໍ່? This is my first time. Oh, your first time. Yeah. ອໍ ດີແລ້ວ. First time in Laos. New Year's. ມາ New Year ເນາະ. Yep. Yeah, come for ສົງການ ລາວ New Year. Are you YouTube too? Oh, yeah. Oh, yeah. From Oakland, ສະບາຍດີ. Cali. Thank you, thank you. ເພິ່ນໄປເກີດຢູ່ພຸ້ນດີແລ້ວ ຍັງເວົ້າພາສາລາວໄດ້ຢູ່ໜ້ອຍໜຶ່ງນະ. ມື້ນີ້ເພິ່ນກໍວ່າມາກິນເຂົ້າຊຸມແຊວກັນຢູ່ບ້ານປາກທາງ ບ້ານອ້າຍລັດໃຈດີເນາະ. ໝ່ອງທີ່ວ່າຊຸມແຊວກັນ ມີແຕ່ແຂກ FC ມາຈາກຕ່າງປະເທດ ອາເມລິກາ ມີອາຫານການກິນ. ໂອ້ ອາຫານມີແຕ່ແຊບ ປີ້ງໄກ່ ປີ້ງປາ ໄສ້ອົ່ວ ຕຳໝາກຫຸ່ງ ແກງ ແລ້ວກໍມີລາບ ມີກ້ອຍ. ໂອ້ ອາຫານເຍອະແຍະ. Travel ນີ້ນະ. I gotta follow your YouTube, man. Subscribe. ນີ້ຄົນບ້ານນອກເດີ ອັນນີ້ນະ ເພິ່ນບໍ່ຄ່ອຍໄດ້ໄປໃສແລ້ວ ແດດນີ້ອອກແດດບໍ່ໄດ້ ຢ້ານດຳ ຢ້ານຖືກແດດ. ເວົ້າຫຍອກເດີ ອັນນີ້ເດີ ເວົ້າຫຍອກເພິ່ນຊື່ໆເດີ. ຍາມມານັ່ງໃກ້ອ້າຍຂຶ້ນນະ ອ້າຍລຳ ອ້າຍມັກນັ່ງໃກ້ຜູ້ສາວ. ຜູ້ສາວໄປທາງໃດໝົດ ຜູ້ສາວເຮົາ? ໂອ້ ໃກ້ຜູ້ສາວແລ້ວ. ສະບາຍດີຜູ້ສາວ ຊື່ຫຍັງເນາະ? ຊື່ນຸ່ນ. ຊື່ນຸ່ນເຫລອ? ມາແຕ່ເມກາບໍ່? ບໍ່ ມາແຕ່ຫຼວງພະບາງ. ມາແຕ່ຫຼວງ ອ້າວ ຄັນວ່າຫຼວງພະບາງ ຄືບໍ່ເວົ້າຫຼວງພະບາງ? ນະຄອນພຸ້ນນະ. ນະຄອນຫຼວງພະບາງ. ນະຄອນຫຼວງພະບາງ. ຊື່ນ້ອງນຸ່ນບໍ່? ໂດຍ. ນ້ອງນຸ່ນເດີ. ໂອ້ຍ ຢ່າຖ່າຍ ຄົນງາມເດີ ນ້ອງນຸ່ນຄົນງາມ. ກິນເຂົ້າແຊບນຳກັນເດີ ມາເດີພີ່ນ້ອງ ເຂົ້ານຳກັນ. ຫຼານຂ້ອຍກໍມາແຕ່ຫຼວງພະບາງນະເດີ. ໂອ້ ມີພີ່ນ້ອງຫຼາຍບ່ອນແນ່ເນາະ. ເມືອງໄທກໍມີ ເມືອງລາວກໍມີ ທາງເໜືອທາງໃຕ້ມີໝົດເດ້ນີ້. ນະ. ເຂົ້າທາງນັ້ນພໍກັນບໍ່? ເອົາ ຫຼັງຈາກທີ່ອອກໄອເຕັກມາ ກໍໄດ້ມາຊຸມແຊວກິນເຂົ້າແລງນຳພວກຄົນບ້ານນອກກັບອ້າຍລັດໃຈດີເນາະ. ນ້ອງຊາຍຕຸນເດີນທາງມາຈາກແຄລິຟໍເນຍ. ອາຫານການກິນມື້ນີ້ກໍເຍອະແຍະ ແຊບເລີຍ ແຊບ ມີຂອງຫວານຂອງຄາວພ້ອມ. ຄັ້ງແລກ ມື້ທີສອງຍັງຮູ້ຈັກ ມ່ວນລະຫວ່າ ມື້ທີສອງ ຕິດໃຈແລ້ວ ຕິດໃຈລະຫວ່າ ຕິດໃຈແລ້ວວະນີ້. ເຫັນວຽງຈັນແລ້ວແມ່ນບໍ່? ເຫັນວຽງຈັນ ນີ້ມາ ສະໝໍວຽງຈັນ ລາວເຫັນນີ້ ຫາມາສອງມື້ເຫັນວຽງຈັນແລ້ວ. ຍັງບໍ່ເຫັນຈັກທີ ອ້າຍໂຈ້ມາເປັນເດືອນ ມາເປັນເດືອນຍັງບໍ່ເຫັນວຽງຈັນເທື່ອ. ແຕ່ຜູ້ເສື້ອແດງນີ້ ອ້າຍລັດນີ້ເຫັນທຸກມື້ວຽງຈັນ. ວຽງຈັນຕາມປ້າຍເດ້. ຂ້ອຍກໍບໍ່ເຫັນແນ່ ຂ້ອຍກໍບໍ່ເຫັນຄືກັນ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ເອົາ ຜູ້ໃດໄດ້ເບິ່ງໄດ້ຊົມແລ້ວກະກົດໄລກົດຕິດຕາມນຳແດ່. ຂອບໃຈຫຼາຍໆ.